ບໍລິສັດສະຕາໂທລະຄົມຈຳກັດສາຂາແຂວງຫົວພັນ ໄດ້ຈັດພິທີເປີດບໍລິການຂົນສົ່ງດ່ວນຢ່າງເປັນທາງການ ໃນວັນທີ 19 ມີນາ 2026 ນີ້ ເພື່ອເຮັດໃຫ້ສັງຄົມຮັບຮູ້ຢ່າງກວ້າງຂວາງ, ເຮັດໃຫ້ການຂົນສົ່ງເຄື່ອງຂອງທ່ານງ່າຍຂຶ້ນ, ສະດວກຂຶ້ນ ກັບລາຄາປະຢັດ ແລະ ໂປຣໂມຊັນຮັບສິນຄ້າຮອດເຮືອນຕື່ມອີກ. ໃນໂອກາດເປີດໃຫ້ບໍລິການຂົນສົ່ງດ່ວນ, ທາງບໍລິສັດສະຕາໂທລະຄົມສາຂາແຂວງຫົວພັນ ໄດ້ຈັດຂະບວນຄາລາວານ ນຳໃຊ້ລົດຈັກຈຳນວນ 20 ຄັນ ລົງໂຄສະນາຕາມສາຍທາງຕ່າງໆ ໃນຂອບເຂດເທດສະບານຕົວເມືອງຊຳເໜືອ ເພື່ອເຮັດໃຫ້ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນທົ່ວແຂວງຫົວພັນ ໄດ້ຮັບຮູ້ ແລະ ເຂົ້າມາໃຊ້ບໍລິການ, ເຊິ່ງໄດ້ຈັດຂຶ້ນໃນວັນທີ 19 ເຖິງ 20 ມີນາ 2026 ນີ້. ຢູນິເທລຂົນສົ່ງດ່ວນ ປັດຈຸບັນມີຫຼາຍກວ່າ 900 ທ່ານຕົວແທນທົ່ວປະເທດ, ເຮັດໃຫ້ການສົ່ງເຄື່ອງຂອງທ່ານງ່າຍຂຶ້ນ, ສະດວກຂຶ້ນ ກັບລາຄາປະຢັດທີ່ມາພ້ອມກັບໂປຣໂມຊັນ ຮັບສ່ວນຫຼຸດທັນທີ 2,000 ກີບຕໍ່ໃບບິນ, ບໍລິການຮັບສິນຄ້າຮອດບ້ານຟຣີ ຕັ້ງແຕ່ມື້ນີ້ຈົນຮອດວັນທີ 31 ມີນາ 2026 ນີ້ເທົ່ານັ້ນເດີ້. ຍິ່ງໄປກວ່ານັ້ນ ຍັງມີບໍລິການ COD ຟຣີ ຜ່ານບັນຊີຢູມັນນີ ສົ່ງເລີຍ! ຢູນິເທລຂົນສົ່ງດ່ວນ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ 030 9668 668.